າບທັກທາຍສະບາຍດີທຸກຄົນ ພໍ້ໆກັບບ່າວບຸນຄືເກົ່າທຸກຄົນ. ຫ່າງຫາຍໄປຫຼາຍມື້ຫຼາຍວັນ ບໍ່ໄດ້ລົງຄລິບທຸກຄົນ ກະຄາກ່ຽວເຂົ້າທຸກຄົນເອີຍ ຫຼາຍແນວແດ່ ມັນກະຝົນຕົກແດ່ທຸກຄົນ. ເຮົາກໍບໍ່ໄດ້ຖ່າຍຄລິບກ່ຽວເຂົ້າເລີຍທຸກຄົນ ບໍ່ໄດ້ເຮັດຄລິບກ່ຽວເຂົ້າເລີຍ. ສະບາຍດີອີກເທື່ອໜຶ່ງທຸກຄົນ ສະບາຍດີຕອນແລງໆນະ. ມື້ນີ້ມາກໍພໍດີພໍ້ນາຍພານໃຫຍ່ເພິ່ນທຸກຄົນເອີຍ ບ່າວອົມຄົນບ້ານປ່າທຸກຄົນ. ມາແລ້ວມາພໍ້ເພິ່ນ ເພິ່ນວ່າໄດ້ຂ່າວດີທຸກຄົນ ໄດ້ໝູຖືກແຮ້ວອີກແລ້ວທຸກຄົນ ໂຕໜຶ່ງນະ. ນີ້ໄປເບິ່ງນຳເພິ່ນທຸກຄົນເດີ ຕອນນີ້ເພິ່ນຍັງເອົາລົດໄປໃຫ້ສາວທອງຢູ່ ເຮົາກໍຖ້າເພິ່ນນະ. ມາພໍ້ບ່າວບຸນຄລິບນີ້ທຸກຄົນ ກະພໍ້ຢູ່ປ່າຢູ່ດົງ ມາເປີດຄລິບຢູ່ປ່າທຸກຄົນເດ້. ມາກະວ່າຊິມາຝຶກສວນມັນນາຍພານເພິ່ນນີ້ແຫຼະທຸກຄົນເດ້. ມາພໍ້ກັບບ່າວຫຳແຕ່ເຊົ້າໆນີ້ ເຮົາມາກະບ່າວຫຳມາຝຶກໝູມື້ຄືນນີ້ທຸກຄົນເດ້. ກະໄດ້ອັນນັ້ນເດ້ ໄດ້ເໝັ້ນໂຕໜຶ່ງທຸກຄົນ ເພິ່ນເອົາໃຫ້ນຳທາງນະ ບ່າວຫຳຄົນບ້ານປ່າ ກະໝານໆເດ້. ມື້ນີ້ເຮົາຄາດວ່າຊິໄປເຝົ້າອັນນັ້ນ ແຕ່ວ່າຊິບໍ່ໄດ້ເຝົ້າດອກທຸກຄົນນະ ເພາະວ່ານາຍພານກະເພິ່ນໝານແລ້ວ ຊິໄດ້ເອົາໝູເຂົ້າບ້ານທຸກຄົນ. ເຮົາລົດໄຖມານະ ເຮົາມາກໍມາຄົນດຽວມື້ເຊົ້ານະ. ບ່າວອົມກັບສາວທອງມັນກໍຂຶ້ນມາທຸກຄົນນະ ເອົາລົດຈັກຂຶ້ນມານະ ຕູດໆມາທຸກຄົນ. ລົງເຮືອນຖືກຍາມຂະໜາດເນາະ ລົງເຮືອນຖືກຍາມຂະໜາດ. ນາຍພານເພິ່ນກຳລັງມາຮອດທຸກຄົນເດ້ ເອົາອັນນັ້ນໄປໃຫ້ສາວທອງ ເອົາລົດໃຫ້ສາວທອງ. ເອົາເລີຍຢູ່ພຸ້ນ ຢູ່ພີ້ຊະ ເອົາ ຢູ່ພີ້. ສະບາຍດີ ສະບາຍດີ. ໂອ້ ໝານອີ່ຫຼີເນາະ. ໂອ້ຍ ໂທ້ ຂ້ອຍເວົ້າຄລິບ ຂ້ອຍເຮັດໝູຍິງເອົາໄດ໋ ຂ້ອຍເຮັດຢູ່ແຮວໄດ໋. ເພິ່ນຍິງທຸກຄົນເດ້ ເຮົາບໍ່ໄດ້ເຫັນນຳດອກ ເພິ່ນ ເຮົາເດົາໆໄປນະ ເພິ່ນຍິງໄດ້ເດ້ ເພິ່ນ ວາຍ ຈັກກີ້. ໄປ ນາຍພານເພິ່ນມາ ເຮົາກໍຊິໄປເອົາທຸກຄົນເດ້ ມີສາວທອງແດ່ນະ ເພິ່ນ ອັນນັ້ນ ນາຍພານເອົາລົດໄປໃຫ້ ກໍເລີຍມານຳກັນທຸກຄົນເດ້ ກໍມາເບິ່ງໝູ ມານີ້ໄປເອົາໝູນຳກັນແດ່. ນາຍພານກໍບໍ່ໄດ້ກິນເຂົ້າເລີຍແຕ່ເຊົ້າພຸ້ນເນາະ. ໂອ້ຍ ເປັນຄືນາຍພານເນາະ. ບໍ່ເປືອງເຂົ້າທຸກຄົນ ນາຍພານນະ ກິນມື້ລະເທື່ອ ວັນລະມື້. ບໍ່ທັນເຄິ່ງທາງທຸກຄົນເອີຍ ຍ່າງມາກໍໄກສົມຄວນນັ້ນແຫຼະ. ໂອ້ ຍອມນາຍພານຈົນ 3 ໂມງ 3 ໂມງປາຍ ເກືອບ 4 ໂມງແລ້ວທຸກຄົນເອີຍ 16 ນາລິກາກວ່າໆແລ້ວ. ນາຍພານກຳລັງກິນເຂົ້າ. ໂອ້ໂຫ ຕອນນີ້ກໍພາກັນຍ່າງໄປເອົາໝູທຸກຄົນເອີຍ ໂຄ້ງເຕີບເລີຍ ຫາມຂຶ້ນມາກໍເພື່ອຊິຮອດລົດ ເຮົາກໍໄກເຕີບທຸກຄົນ. ກຳລັງລົງພູມາທຸກຄົນເອີຍ. ລຶກລັບແທ້ແຫ້ວນາຍພານ ເພິ່ນມາເລາະມາຢາມແຫ້ວທຸກຄົນເອີຍ ມາພະເຫັນຮອຍໝູຢູ່ໃກ້ໆແຫ້ວນະທຸກຄົນ ກໍເລີຍນຳຍິງນະ ກໍເລີຍໄດ້ຍິງທຸກຄົນເອີຍ ວ່ານຳແຕ່ເຊົ້າໆ ແຕ່ວ່າບໍ່ມື້ກິນເຂົ້າທຸກຄົນເອີຍ ເຂົ້າກໍບໍ່ໄດ້ຖື ຫຍັງກໍບໍ່ໄດ້ຖືເດີ ນາຍພານເພິ່ນມາ ມາພະ ເຮົາຂຶ້ນມາວ່າຊິມາຝຶກຫ້າງຢູ່ໄຮ່ເພິ່ນຫັ້ນ ມາແລ້ວມາພໍ້ນາຍພານ ໂອ້ ມີແຮງຍົວະ ແຕ່ວ່າຖາມວ່າມີແຮງພີ້ເດີ ໂຢ ໄດ້ໝູແລ້ວ ເພິ່ນວ່ານຳຍິງແຕ່ເຊົ້າທຸກຄົນເອີຍ. ໄປ ໝານໆໆ ທຸກຄົນເອີຍ ນາຍພານເພິ່ນ ສອງເທື່ອນີ້ແຫຼະມາປັບກັບນາຍພານເພິ່ນ. ຢັງນ້ຳໄປທຸກຄົນ ບາດນີ້ເລາະມາກໍໄກເຕີບເດ້ ຢັງເລາະມາ ຖ່າຍໃຫ້ເບິ່ງສະທຸກຄົນເອີຍ. ໂອ້ ທຳເລພິລຶກອີ່ຫຼີເລີຍ ກັບດັງນາຍພານ. ໝູແກ່ນແຖວນີ້ເນາະ ນະ ທຸກຄົນ ຮອຍມັນພຸ້ນນະ ທັງເກົ່າທັງໃໝ່ທຸກຄົນເອີຍ. ນາຍພານວ່າມາຮອດ ເພິ່ນມາອັນນັ້ນນະ ມາເລາະຍິງ ໂອ້ ຍິງຮອຍແຕ່ຫົວຖ້ວງນີ້ທຸກຄົນນະ. ນີ້ໝູອາຍຸຢູ່ ຢູ່ໃນອຸ້ມນີ້ທຸກຄົນເອີຍ. 2 ສອກປາຍທຸກຄົນເອີຍ. ພານກະຕັດໄມ້ຫາມ. ຫົວຈໍທຸກຄົນເອີຍ ພໍດີ 2 ສອກປາຍ. ຊ່ວງນີ້ມັນເປັນໝູປະສົມພັນທຸກຄົນ ມັນກະຊິບໍ່ອ້ວນແຮງປານໃດ. ນາຍພານຍິງຢູ່ໃນທຸກຄົນ ຍິງກິ້ງອຸ້ມລຸ້ມ ອຸ້ມລຸ້ມລົງມາພີ້ໂລດເນາະ. ບໍ່ແລ້ວ ຂ້ອຍກໍພາຍ້າຍມາ. ນາຍພານເພິ່ນຍ້າຍຈູດມັນມາທຸກຄົນເອີຍ. ໄປ ເຮົາກໍຊິຫາມເລາະຫ້ວຍນີ້ທຸກຄົນເອີຍ ບັດນີ້ເດີ ຍ່າງເລາະຫ້ວຍ ປູ້ ສະທ້ອງທ່າກໍໄກເຕີບເດ້ ເພື່ອຊິຮອດ. ໄປ ເຮົາຊິຫາມກ່ອນທຸກຄົນ. ຕອນຫາມໄປນີ້ກໍຊິບໍ່ໄດ້ຖ່າຍໃຫ້ເບິ່ງດອກ ເພາະວ່າຢ້ານໂທລະສັບຫຼູດມືລົງນ້ຳທຸກຄົນເອີຍ. ມັນກໍມີຫີນຄືນໆ ແລ້ວກໍມີໄມ້ ມີອີ່ຫຍັງແດ່ນະ ມີສະຫຼາມ ຫຼືວ່າມີຂີ້ເຫຍື້ອຢູ່ຫ້ວຍນະ. ໄປສົ່ງຄືນ ເຄິ່ງຫົວພູທຸກຄົນ. ໂອ້ຍ ເມື່ອຍເດ້ພຸ້ນນະ. ນາຍພານກໍເມື່ອຍແຮງ ເມື່ອຍແລ້ວ. ຄັນບໍ່ໄດ້ພານບຸນເພິ່ນ ໂອ້ຍ ຄົນ ກ່ອນທຸກຄົນເດີ. ແລ້ວບັດນີ້ກໍຊິພາກັນຫາມຕໍ່ພຸ້ນແຫຼະ ປີນພູອີກໄກທຸກຄົນ. ໄປພໍ້ກັນຢູ່ເທິງພູທຸກຄົນເອີຍ. ຊິບໍ່ໄດ້ຖ່າຍໃຫ້ເບິ່ງຕອນແບກຂຶ້ນໄປນີ້ນະ ຫາມຂຶ້ນໄປ ປີນພູຫຼາຍທຸກຄົນເອີຍ. ຂໍໂທດຂໍອະໄພທຸກຄົນນະ. ໂຕມັນກະໝໍຈໍເລີຍ. ໄປເດີນຕໍ່. ເຊົ້າຢູ່ມີຫາຍທຸກຄົນເອີຍ ມາຮອດພູແລ້ວ ຂຶ້ນມາອັນນີ້ນະ. ເດີນາຍພານ ນອນລູກ ນອນລູກ. ຕາເວັນກໍຄ່ຳຄ່ອຍແລ້ວທຸກຄົນເອີຍ ນອນຊິ. ເລື່ອງເມື່ອຍບໍ່ໃຫ້ເວົ້າທຸກຄົນເອີຍ. ເຮືອນະກວ່າອາບນ້ຳອີກ. ແນວໃດກໍຈຳເປັນທຸກຄົນເອີຍ. ວ່າແຕ່ມັນໝານນະ ແນວໃດກໍເມື່ອຍກໍແມ່ນສູ້ທຸກຄົນ. ເຮົາກໍຊິເອົາເຂົ້າບ້ານໄວ້ທຸກຄົນເອີຍ ມັນຄ່ຳແລ້ວນະ ເພາະວ່ານາຍພານບໍ່ໄດ້ນອນເນາະ. ບໍ່ໄດ້ນອນເລີຍ ອອກມາຢາມກັບດັກຊື່ໆທຸກຄົນ ແລ້ວກໍເລີຍປັບໝູຄົບກັນທຸກຄົນ ຈອບໄປບໍ່ ໄປລະໄດ້ຊ່ອຍເດ້ທຸກຄົນເອີຍ ມັນໝານຊ້ຳ. ທີແລກນະເປົ້າໝາຍວ່າມາຢາມແຫ້ວເດ້ເນາະ ຢາມກັບດັກເດ້ເນາະ. ບໍ່ນະ ມາເອົາໂທຢູ່ໄຮ່. ລົງໄປເລາະນີ້ເນາະ ທັນຮອດແຫ້ວຊະເນາະ. ບໍ່ທັນໄດ້ຢາມຮອດແຫ້ວເລີຍເນາະ. ບໍ່ໄດ້ຢາມ. ໂອ້ຍ ມື້ອື່ນບໍ່ແມ່ນຖືກແລ້ວບໍ່ຈັກແຫ້ວກະ ຄົບຢາມມື້ອື່ນພຸ້ນແຫ້ວ. ສາມຄືນໄດ້ ເຮົາກໍໄດ້ສອງ ປັບມັນມາເນາະ. ໝານໆໆ ທຸກຄົນເອີຍ ເພິ່ນມາເລາະ ທີແລກເຮົາວ່າເພິ່ນມາຢາມແຫ້ວແລ້ວນາຍພານນະ ບໍ່ແມ່ນທຸກຄົນ ຕັ້ງມາເກັບບັກຖົ່ວ ພາເມຍມາເກັບບັກຖົ່ວນະ ຢູ່ໄຮ່ ແລ້ວກະມາຫາເລາະເບິ່ງທຸກຄົນເດີ ມາກະໝານສ່ຳໃດ. ເອົາ ກໍຊິເອົາລົດມາອັນນັ້ນ ໂຮໝູມາຮອດລົດທຸກຄົນເດີ ກໍຊິໄດ້ເມືອບ້ານແລ້ວທຸກຄົນ ເພາະວ່າຢູ່ນີ້ກະບໍ່ມີຜູ້ຢູ່ນະ ນາຍພານກະເຂົ້າບ້ານ ເຮົາກໍຊິເຂົ້າບ້ານຄືກັນແຫຼະທຸກຄົນ. ມາວ່າຊິມາກັບນະ ວ່າຊິມານອນມາເຝິກໝູຢູ່ໄຮ່ເພິ່ນນະ ກໍໄດ້ນາຍພານເພິ່ນຕຸ້ມກ່ອນ ກໍໄດ້ກັບທຸກຄົນເອີຍ. ໄປ ພໍ້ກັນຢູ່ພຸ້ນແຫຼະທຸກຄົນເອີຍ ໃນບ້ານພຸ້ນແຫຼະ. ຕອນກັບກໍບໍ່ໄດ້ຖ່າຍໃຫ້ເບິ່ງດອກ ເພາະວ່າຂັບລົດກໍຍາກແດ່ ຄ່ຳແລ້ວທຸກຄົນເອີຍ. ມືດຊຶມລຸມເລີຍເດ້ ຍັງມືດໆເຕີບເລີຍເດ້. ນີ້ເຮົາເປີດແຟລດທຸກຄົນເດີ ເປີດແຟລດກ້ອງນະ ມືດເຕີບເລີຍເດ້ ມືດຄືລືເລີຍ ແນມໄປນະ. ກະລົງມາໄກເຕີບ ທີແລກວ່າຊິມາຕໍ່ຄລິບຢູ່ບ້ານທຸກຄົນເດີ. ໂອ້ ນາຍພານກໍຢູ່ໄກເດ້ ເພິ່ນມີຄົນໂທຫາທຸກຄົນເດີ ກໍເລີຍເພິ່ນແວ່ຮັບໂທລະສັບກ່ອນ ເຮົາກໍຖ້າຢູ່ລຸ່ມນີ້ທຸກຄົນ ໄກເຕີບແລ້ວ. ເຮົາກໍຊິໄປແວ່ເອົາເຄື່ອງຢູ່ ເອົາສຳພາລະຢູ່ທັບນາຍພານ ຫຼືວ່າຕູບນາຍພານທຸກຄົນເດີ ຈັ່ງຊິໄດ້ກັບນະ. ນີ້ກໍຄ່ຳເຕີບແລ້ວ 5 ໂມງປາຍໆ ເກືອບ 6 ແລ້ວ ຄາດວ່າເກືອບ 2 ທຸ່ມພຸ້ນແຫຼະ ຈຶ່ງຮອດທຸກຄົນ. ມາຮອດແລ້ວທຸກຄົນເດີ ມາກໍ ໂອ້ຍ ເກີດເຫດບໍ່ຄາດຄິດທຸກຄົນເດີ ຕີນຫຼຸດທຶບອອກມາ ໂອ້ ກຸ່ມຕໍ່ກັບນາຍພານ ບີເບິດທຸກຄົນເລີຍ. ມັນ ນັອດມັນຂາດຄານະ ນີ້ກໍເອົາອອກບໍ່ໄດ້ທຸກຄົນນະ ຕອກຄອຕີ ຕອກອອກ. ໂອ້ ພິລຶກທຸກຄົນ ຕີນຫຼຸດອອກເລີຍ ສັດບຸດອອກເລີຍ. ໂອ້ຍ ຈຶ່ງແມ່ນເດ້ທຸກຄົນ. ໄປ ກໍຊິເອົາໝູໄປລັງໄຟຈີ່. ເອົາໄວ້ຫາມໝູ ເຮົາກໍລັງໄຟເດ້ທຸກຄົນ. ມາພໍ້ທີມງານເພິ່ນມາ ຜູ້ໜຶ່ງມາລັງໄຟຖ້ານະ ມາພໍ້ ອັນນັ້ນ ມາ ລັງໄຟຖ້າ. ໄປ ເຮົາກໍຊິພາກັນໄປເອົາໝູທຸກຄົນ. ເອົາເນາະ ນີ້ທຸກຄົນ ນີ້ ໄດ້ລົ້ນແລ້ວເນາະ ເຕັມໂຕເລີຍເດ້ເນາະ. ໄປຜະຈົນໄພເບິ່ງເນາະ. ຄົນເອີຍ. ເຫຼືອງເຕັມໆເດີ. ມື້ນີ້ກໍມາຕູດນຳນາຍພານຄືເກົ່າທຸກຄົນເອີຍ. ທີມງານເຮົາກໍເຮັດທຸກຄົນເອີຍ ແລ້ວກໍສະທອງກັບນາຍພານເພິ່ນກໍປູທຸກຄົນ ຊິເອົາຂຶ້ນມາຍ່ອຍ. ມື້ນີ້ກໍມາຕູດນາຍພານຄືເກົ່າທຸກຄົນເອີຍ. ພະແນກຕູດໄດ໋ດຽວນີ້ ມາກໍມີທີມງານເພິ່ນມາເຮັດຄົວນຳສອງຄົນ ແລ້ວກໍບ່າວຫຳຄົນບ້ານປ່າທຸກຄົນ. ໄປເອົາເຄື່ອງເອົາຂອງຢູ່ທາງມາໃສ່ຊີ້ນນະ. ສຳເລັດແລ້ວທຸກຄົນເອີຍ. ປຸງແລ້ວບໍ່ນີ້ນະ? ຍັງເລີຍ ບໍ່ທັນເຮັດຫຍັງເລີຍເດ້. ທາງນີ້ກໍປີ້ງຊິເຮັດຊອກເຫຼັກທຸກຄົນເອີຍ. ໄປນຳຫຼັງໝູ່. ກິນຊອກເຫຼັກທຸກຄົນເອີຍ. ເອົາໄວ້ ເກົ່າແລ້ວມັນກໍຖ່າຍມັນໃນນີ້ ເອົາ. ໃສ່ບີທຸກຄົນ ເອົາບາດຂົມໆແຊບໆຢູ່ບາດນີ້. ເຂົ້າກໍອີ່ມເລີຍທຸກຄົນເອີຍເນາະ ນາຍພານເພິ່ນແບ່ງໃຫ້ຫຼາຍເດ້ ໃຫ້ຂາໜຶ່ງບັກໃຫຍ່ທຸກຄົນເອີຍ. ກໍຈັບອອກມາແລ້ວຈັ່ງໄດ້ຖ່າຍທຸກຄົນ. ຂໍໂທດຂໍອະໄພນະ ເຮົາກໍຊິໄດ້ເຂົ້າເມືອກ່ອນທຸກຄົນເອີຍ ເພາະວ່າເພື່ອອາບນ້ຳອາບໃນກໍນີ້ກໍເດິກເຕີບແລ້ວເດ້ ເກືອບຮອດ 4 ທຸ່ມແລ້ວ. ຮອດເຮືອນຮອດຊານແລ້ວທຸກຄົນເອີຍ ມາກໍແລ້ວຊີ້ນໝູ ຫຼືວ່າຂາໝູ ນາຍພານເພິ່ນໃຫ້ຂາໜຶ່ງທຸກຄົນເອີຍ ຂາບັກໃຫຍ່ເດ້ ຂາບັກໃຫຍ່ຂາໜຶ່ງທຸກຄົນນະ. ມາກໍກິນຢູ່ກໍອີ່ມແລ້ວ ກໍເພິ່ນເອົາໃຫ້ໄປຫາມຊ່ອຍທຸກຄົນເອີຍ ນ້ຳໃຈນະ ໄປຫາມຊ່ອຍໄປເອົານ້ຳ ເຮົາກໍປັບເຮົາໄປ ວ່າຊິໄປຂຶ້ນຫ້າງຢູ່ໄຮ່ເພິ່ນນະທຸກຄົນ ໄຮ່ນາຍພານນະ. ໄປກໍໄດ້ ພໍນາຍພານຊວນເອົາມາ ແລ້ວກໍມາເລີຍ ເຂົ້າມາມື້ນີ້ເລີຍ ບໍ່ໄດ້ໄປນັ່ງຫ້າງເລີຍທຸກຄົນເອີຍ. ຄລິບນີ້ກໍຂໍຂອບອົກຂອບໃຈທຸກໆທ່ານທີ່ມາຕິດຕາມຮັບຊົມ ໃຫ້ກຳລັງໃຈນະ. ສຳລັບຄລິບນີ້ກໍຊິຂໍຝາກໄວ້ສ່ຳນີ້ທຸກຄົນ ພົບກັບບ່າວບຸນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.